ສະບາຍດີທ່ານຜູ້ຊົມ, ມື້ນີ້ພວກເຮົາຈະພາທຸກທ່ານເດີນທາງຂ້າມສາຍພູຫຼວງ ໄປສຳຜັດກັບປະເທດທີ່ມີສະເໜ່ທີ່ສຸດແຫ່ງໜຶ່ງໃນອາຊີຕາເວັນອອກສຽງໃຕ້. ປະເທດທີ່ມີຮູບຮ່າງຄືກັບຕົວເອສ ຢຽດຍາວຕາມແຄມຝັ່ງທະເລປາຊີຟິກ ທີ່ເຕັມໄປດ້ວຍປະຫວັດສາດການຕໍ່ສູ້ທີ່ອັນງົດງາມ ແລະ ການເຕີບໂຕທາງເສດຖະກິດທີ່ໜ້າຈັບຕາມອງ. ນີ້ຄື ສາທາລະນະລັດສັງຄົມນິຍົມຫວຽດນາມ. ປະເທດຫວຽດນາມ. ຫວຽດນາມມີເນື້ອທີ່ທັງໝົດປະມານ 331,212 ກິໂລຕາແມັດ. ຖ້າເບິ່ງໃນແຜນທີ່, ທ່ານຈະເຫັນວ່າຫວຽດນາມມີຊາຍແດນຕິດກັບສາມປະເທດເພື່ອນບ້ານ ຄື ທິດເໜືອ ຕິດກັບ ສປ ຈີນ ດ້ວຍໄລຍະຍາວ 1,281 ກິໂລແມັດ, ທິດຕາເວັນຕົກ ຕິດກັບ ສປປ ລາວ ຂອງພວກເຮົາ, ຊຶ່ງເປັນຊາຍແດນທີ່ຍາວທີ່ສຸດເຖິງ 2,130 ກິໂລແມັດ, ທິດຕາເວັນຕົກສຽງໃຕ້ ຕິດກັບລາຊະອານາຈັກກຳປູເຈຍ. ຫວຽດນາມປົກຄອງດ້ວຍລະບອບສັງຄົມນິຍົມ ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມພຽງພັກດຽວ. ນີ້ຄືຈຸດແຂງທີ່ເຮັດໃຫ້ການເມືອງຂອງຫວຽດນາມມີຄວາມສະຖຽນລະພາບ ແລະ ສາມາດວາງແຜນພັດທະນາປະເທດໃນໄລຍະຍາວໄດ້ຢ່າງຕໍ່ເນື່ອງ, ໂດຍມີປະທານປະເທດເປັນປະມຸກລັດ ແລະ ນາຍົກລັດຖະມົນຕີເປັນຜູ້ບໍລິຫານລັດຖະບານ. ຫວຽດນາມບໍ່ໄດ້ມີພຽງແຕ່ຄົນຫວຽດ ຫຼື ເຜົ່າກິ້ງເທົ່ານັ້ນ, ແຕ່ຍັງມີ 54 ຊົນເຜົ່າທີ່ອາໄສຢູ່ຮ່ວມກັນ, ແຕ່ລະເຜົ່າມີພາສາ, ເຄື່ອງນຸ່ງ ແລະ ຮີດຄອງທີ່ຕ່າງກັນ. ໃນດ້ານຄວາມເຊື່ອ, ຫວຽດນາມເປັນປະເທດທີ່ເປີດກວ້າງ, ເຖິງວ່າລັດຖະທຳມະນູນຈະໃຫ້ສິດເສລີພາບໃນການນັບຖືສາສະໜາ, ແຕ່ສິ່ງທີ່ສຳຄັນທີ່ສຸດໃນຊີວິດຂອງຄົນຫວຽດນາມແມ່ນການບູຊາບັນພະບຸລຸດ. ທ່ານຈະເຫັນແທ່ນບູຊາຢູ່ໃນທຸກໆບ້ານ ເພື່ອສະແດງເຖິງຄວາມກະຕັນຍູ. ເມື່ອເວົ້າເຖິງເອກະລັກ, ສິ່ງທຳອິດທີ່ຄົນນຶກເຖິງແມ່ນ ອາວຢາຍ, ຊຸດຍາວທີ່ມີຜ້າຂ້າງ, ນຸ່ງຄູ່ກັບສົ້ງຂາຍາວ. ມັນສະແດງເຖິງຄວາມສຸພາບ, ອ່ອນໂຍນ, ແຕ່ມີສະເໜ່. ຄຽງຄູ່ກັນນັ້ນ, ດອກບົວກໍໄດ້ຮັບການເລືອກໃຫ້ເປັນດອກໄມ້ປະຈຳຊາດ. ດອກບົວສັນຍະລັກເຖິງຄວາມບໍລິສຸດ, ຄວາມອົດທົນ ແລະ ຄວາມຫວັງ, ຄືກັນກັບຄົນຫວຽດນາມທີ່ບໍ່ເຄີຍຍອມແພ້ຕໍ່ອຸປະສັກໃດໆ. ມາຮອດຫວຽດນາມ, ຖ້າບໍ່ໄດ້ກິນເຝີ, ຖືວ່າມາບໍ່ຮອດ. ເຝີແມ່ນອາຫານປະຈຳຊາດທີ່ລວມເອົາຄວາມກົມກ່ອມຂອງນ້ຳຊຸບ, ເສັ້ນທີ່ນຸ້ມ ແລະ ສະໝຸນໄພສົດໆໄວ້ນຳກັນ. ແຕ່ຫວຽດນາມຍັງມີຫຼາຍກວ່ານັ້ນ, ມີບັ້ນໝີ່ ຄືເຂົ້າຈີ່ປາເຕ້, ບັ້ນແຊວ ຄືຂະໜົມເບື້ອງ ແລະ ທີ່ຂາດບໍ່ໄດ້ຄື ວັດທະນະທຳການດື່ມກາເຟ. ຫວຽດນາມເປັນຜູ້ສົ່ງອອກກາເຟລາຍໃຫຍ່ຂອງໂລກ ແລະ ການນັ່ງດື່ມກາເຟແຄມທາງກໍຄືວິຖີຊີວິດທີ່ຂາດບໍ່ໄດ້ຂອງຄົນຢູ່ທີ່ນີ້. ຫວຽດນາມໃນມື້ນີ້ບໍ່ແມ່ນພຽງແຕ່ປະເທດທີ່ເຄີຍຜ່ານສົງຄາມ, ແຕ່ແມ່ນມັງກອນຕົວໃໝ່ຂອງອາຊີທີ່ພ້ອມຈະກ້າວໄປຂ້າງໜ້າຢ່າງບໍ່ຢຸດຢັ້ງ, ດ້ວຍເນື້ອທີ່ທີ່ກວ້າງໃຫຍ່, ຊັບພະຍາກອນມະນຸດທີ່ມີຄຸນນະພາບ ແລະ ວັດທະນະທຳທີ່ຮາກເຫງົ້າເຂັ້ມແຂງ. ຫວັງວ່າສະຄຣິບໃນມື້ນີ້ຈະເຮັດໃຫ້ທຸກທ່ານຮູ້ຈັກຫວຽດນາມດີຂຶ້ນກວ່າເກົ່າ. ຂອບໃຈທຸກທ່ານທີ່ຕິດຕາມຊົມມາໂດຍຕະຫຼອດ. ຢ່າລືມກົດຕິດຕາມ ຫຼື Subscribe ເພື່ອຄົ້ນຫາເລື່ອງລາວຂອງໂລກໄປພ້ອມໆກັບພວກເຮົາ. ສະບາຍດີ.